ໂດຍ ໂດຍ ມື້ນັ້ນເຮົາມອບໃຫ້ກັບທາງອ້າຍເພິ່ນ ໃຫ້ເພິ່ນຈັດແຈງໃນເລື່ອງ ແມ່ນ ໄດ້ຊື້ດິນຮຽບຮ້ອຍແລ້ວ ຮຽບຮ້ອຍແລ້ວເນາະ 8 ລ້ານກີບ 8 ລ້ານກີບ. ຈັກແມັດອ້າຍ? 15 ຄູນ 16 15 ຄູນ 16 ຄູນ 16 ແມ່ນຫຼັກນີ້ແມ່ນບໍ່? ແມ່ນລະ ນີ້ຫຼັກເພິ່ນຍັງໄວ້ ພໍດີງາມເນາະ. ພໍດີຊ່ຳນີ້ ແຕ່ເຈົ້າຂອງທີ່ດິນເພິ່ນກໍໃຈດີ ເພິ່ນຫຼຸດໃຫ້ເຄິ່ງໜຶ່ງ ປົກກະຕິເພິ່ນຈະເອີ້ນ 15 ລ້ານໄດ໋. ຫຼຸດໃຫ້ຫຼາຍເຕີບເນາະ. ຫຼາຍເຕີບ ຖືວ່າຫຼາຍຄົນກໍຍ້ອງເຈົ້າຂອງທີ່ດິນຢູ່ທີ່ຫຼຸດໃຫ້ຫຼາຍ ຫຼາຍອີ່ຫຼີເນາະ. ໂດຍ ເຄິ່ງໜຶ່ງ ບໍ່ມີ ສອງແປດ 16 ເກືອບເຄິ່ງ ເກືອບເຄິ່ງ ຕ່າງຊ່ວຍໆກັນແດ່ເນາະ. ແມ່ນ ແຕ່ວ່າເລື່ອງບ້ານນ້ອງກໍກຳລັງສັ່ງໄມ້ໄປ. ມີແຜນແລ້ວເນາະ ມີແຜນແລ້ວເນາະ. ຮຽບຮ້ອຍແລ້ວ ເພິ່ນກຳລັງ ມີແຜນແລ້ວ. ໂອ້ຍ ດີໃຈນຳ ດີໃຈນຳເນາະ. ລັກສະນະແບບໃດກໍເພິ່ນສັ່ງ ກໍອາດຈະເປັນຂະໜາດຂອງເຮືອນຂອງນ້ອງກັບ 6 ຄູນ 7 6 ຄູນ 7 ກໍເປັນຊົງໜ້າຈະໂມເດີນນີ້ແຫຼະ ທີ່ມັນງ່າຍແດ່ ເຮັດໄມ້ເອົາເນາະ. ນີ້ນະເປັນທາງພໍ່ເດີ ພໍ່ ໂດຍ ຢູ່ທາງປະເທດແຄນາດາ ແຄນາດາ ແຄນາດາ ແມ່ນ ແຄນາດາ. ອໍ ເພິ່ນບໍ່ປະສົງອອກຊື່ອອກນາມດອກນ້ອງເອີຍ ປະເທດແຄນາດາ. ເຄີຍໄດ້ຍິນບໍ່? ເຄີຍໄດ້ຍິນຢູ່ ປະເທດແຄນາດາ? ບໍ່ເຄີຍໄດ້ຍິນ. ໂດຍ ແມ່ນ ສ່ວນນີ້ເປັນເງິນຂອງທາງພໍ່ເດີພີ່ນ້ອງເດີເນາະ ຢູ່ແຄນາດາ ຝາກເງິນມາໃຫ້ກັບທາງບໍ່ຈິດນີ້ແຫຼະ ມາມອບໃຫ້ກັບທາງນ້ອງເພິ່ນ ເກັບໄວ້ຕິດຕົງຕິດໄທເນາະ. ໂດຍ ຢ່າຊື້ກິນຟຸມເຟືອຍ ໄວ້ໃຊ້ໃນຍາມຈຳເປັນເນາະ. ແມ່ນ ມື້ໃດນ້ອງບໍ່ມີເງິນນີ້ມັນຍາກແມ່ນບໍ່? ອັນນີ້ເດ້ ສະ ໜຶ່ງ ສອງ ສາມ ສີ່ ໂຕນີ້ນະເປັນເງິນເນາະ ຂອງທາງອ້າຍເດີພີ່ນ້ອງເນາະ ຢູ່ທາງປະເທດ USA ເນາະ ສະຫະລັດອາເມລິກາ. ທາງເວົ້າ ອັນນ່າ ສາລີເນາະ ເພິ່ນໄດ້ ທາງບ່າວສາລີເພິ່ນເນາະ ໄດ້ມອບໃຫ້ຫວ່າງມື້ເວັນນີ້ເນາະ. ແມ່ນ ບ່າວສາລີເພິ່ນໃຫ້ 500,000 ເນາະ. ໂດຍ ແຕ່ເພິ່ນວ່າ ເອີຍ ບໍ່ຈິດເອີຍເນາະ ໄປນຳກັນ ແຕ່ໃນເມືອງນ້ຳມັນ ໂດຍ 100,000. ໂດຍ ສ່ວນອີກອັນນ່າ 400,000 ນີ້ມອບໃຫ້ກັບທາງອັນນ່າປ້າເດ້. ຜູ້ເປັນຜູ້ໃສ່ນ້ຳເກືອເນາະ. ແມ່ນໆ ຜູ້ໃສ່ນ້ຳເກືອນັ້ນ ແມ່ຂອງເພິ່ນຜູ້ນີ້ລະວ່າ. ໂດຍ ໂດຍ ເອົາໃຫ້ລູກເພິ່ນຮັບກ່ອນບໍ່ ຫຼືວ່າຈັ່ງໃດກໍໄດ້ເນາະ. ໂດຍ ເອົາອີຫຼ້າ ໃຫ້ນ້ອງເພິ່ນແຫຼະ ນົມມືເອົາ. ຂອບໃຈຕົວະ ໂດຍເນາະ. ບໍ່ປາກຊ້ຳ ບໍ່ປາກຊ້ຳເນາະ. ໄດ້ເງິນຍັງບໍ່ປາກ. ຂອບຄຸນເດີ ຜູ້ທີ່ຊ່ວຍເຫຼືອ ໃຫ້ລ່ຳໃຫ້ລວຍ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ. ເຮັດງານກໍຂໍໃຫ້ລ່ຳໃຫ້ລວຍເດີ ໃຫ້ຖືກເລກຫົກໂຕ ສາທຸ. ສາທຸ ສາທຸເນາະ. ໂດຍ ອີຫຼ້າເດ້ ເວົ້າໄດ້ ແມ່ຕາຍແລ້ວ ເຫຼືອແຕ່ພໍ່ ໄປກັບພໍ່. ພໍ່ບໍ່ໄດ້ໄປ. ໄປແຕ່ເຈົ້າສອງຄົນ. ໂດຍ ປ້າມາຮັບໄປ. ເມື່ອຍບໍ່? ເມື່ອຍຢູ່ ອົດທົນ. ອໍ ເມື່ອຍແຕ່ອົດທົນ. ໂດຍ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດພີ່ນ້ອງເອີຍເນາະ. ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ເດີນທາງຂຶ້ນມາຫາທາງນ້ອງລິນດາ ນ້ອງກັນຍາພີ່ນ້ອງເອີຍເນາະ. ກໍພໍດີວ່າມື້ນີ້ເນາະ ທາງບ່າວຈິດເພິ່ນໄດ້ມີຂ່າວດີເນາະພີ່ນ້ອງເນາະ ມາແຈ້ງເນາະພີ່ນ້ອງເນາະ ວ່າຊິມີຫຍັງເດ້ວ່າຊັ້ນພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ຫຼາຍໆເດີພີ່ນ້ອງເດີເນາະ ທີ່ຄອຍຊັບພອດເນາະ ແລ້ວກໍເບິ່ງຄລິບໃຫ້ ແລ້ວກໍບໍ່ກົດຂ້າມໂຄສະນາເນາະ. ຂອບຄຸນຫຼາຍໆເນາະ ທີ່ພໍ່ແມ່ພີ່ນ້ອງ FC ກໍໃຫ້ຄວາມແນະນຳ ຫຼືວ່າໃຫ້ບອກສອນທາງຢູທູບເບີເນາະ ຫຼືວ່າທາງບ່າວສາລີເອງນີ້ແຫຼະພີ່ນ້ອງເອີຍເນາະ. ຈັ່ງໃດມັນດີບໍ່ດີກໍຄອມເມັນກັນບອກເດີພີ່ນ້ອງເດີເນາະ ຕິຊົມກັນເຂົ້າມາໄດ້ພີ່ນ້ອງເອີຍເນາະ. ກໍແລກປ່ຽນຄວາມຮູ້ກັນນັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍໄດ້ເດີນທາງຂຶ້ນມາຫາທາງນ້ອງລິນດາເນາະ ກໍພໍດີວ່າທາງປ້າເພິ່ນບໍ່ສຳບາຍພີ່ນ້ອງເອີຍເນາະ. ເຫັນທາງໃນຄລິບທາງອ້າຍຫຼ້າ ຫຼືວ່າບ່າວຫຼ້າ ແລ້ວກໍບ່າວພອນ ບ່າວນ້ອຍຊຽງລາຍຫັ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍເຫັນທາງເພິ່ນຫຍັງເກາະ ໃສ່ນ້ຳເກືອພີ່ນ້ອງເອີຍເນາະ. ແຮ່ງຜູ້ເປັນປ້າແຮ່ງດູແລລູກຫຼານຢູ່ພີ່ນ້ອງເອີຍເນາະ. ຕອນນີ້ກໍທາງນ້ອງໆເພິ່ນກໍຢູ່ເທິງເຮືອນເນາະພີ່ນ້ອງເອີຍເນາະ. ໂຕ ຝົນກໍຕົກເລີຍພີ່ນ້ອງເອີຍເນາະ ຂຶ້ນມາກີ້ນີ້ກໍໄດ້ເນາະ. ທາງກໍຄືຈັ່ງທີ່ເຫັນເນາະ ຖືວ່າແມ່ນຢູ່ພີ່ນ້ອງເນາະ. ຝົນຟ້າອາກາດພີ່ນ້ອງເອີຍເນາະ ກໍຄື ເພິ່ນວ່າຝົນຕົກນີ້ພາຍຸຊິເຂົ້າວ່າຊັ້ນພີ່ນ້ອງ ເຂົ້າວັນທີ 7 ເຖິງຮອດວັນທີ 10 ວ່າຊັ້ນພີ່ນ້ອງເນາະ ຮອດວັນທີ 10 ເລີຍພີ່ນ້ອງເອີຍເນາະ. ຈັ່ງໃດກະຝາກຄອມເມັນໄດ້ພີ່ນ້ອງເດີເນາະ. ກໍຄືເຂົ້ານ້ຳຊ້ຳປາຊ່ວງນີ້ກໍຄືທາງເພິ່ນກໍຍັງກ່ຽວບໍ່ທັນແລ້ວເນາະພີ່ນ້ອງເນາະ ຫຼາຍຜູ້ຫຼາຍຄົນເນາະ ຝົນກໍຕົກຮ່ຳຕົກລິນມາເລີຍເນາະ. ເປັນຈັ່ງໃດເດ້ເນາະ ທາງພໍ່ແມ່ພີ່ນ້ອງທາງຝັ່ງໄທເນາະ ກ່ຽວເຂົ້າກ່ຽວນ້ຳຊ້ຳປາແລ້ວແລ້ວບໍ່ເນາະ ເນາະ ຫຼືວ່າທາງຕ່າງປະເທດພີ່ນ້ອງເອີຍເນາະ. ມື້ນີ້ກໍເຫັນທາງໃນຄລິບເນາະພີ່ນ້ອງເອີຍເນາະ ກໍເຫັນທາງນ້ອງລິນດາເນາະ ເພິ່ນກໍໄດ້ຊື້ທີ່ດິນເນາະພີ່ນ້ອງເອີຍເນາະ ໃຫ້ທາງນ້ອງໆເພິ່ນແລ້ວພີ່ນ້ອງເອີຍເນາະ. ດຽວເຮົາຊິເຂົ້າໄປຖາມໄຖ່ທາງປ້າພອນເພິ່ນ ຫຼືວ່າທາງອ້າຍຫຼ້າເພິ່ນພີ່ນ້ອງເນາະ ເປັນຈັ່ງໃດເນາະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຮອດຈອດເຖິງແລ້ວພີ່ນ້ອງເນາະ. ລົດຄືສີຄຸ້ນໆແທ້ເນາະ. ລົດງາມແທ້ນີ້ເນາະ. ສະບາຍດີເດີເນາະ ສະບາຍດີ. ເຕີ ມາຮອດ ຄັ້ງທີສອງ ຊິມາຮອດມາເຖິງເນາະ. ແມ່ນ ຈົນຮອດ ຮ້ອຍເທົ່າໃດ? ໜ້າຈະ 130 ຮອດບໍ່? ກິໂລນີ້? ແມ່ນ ຮອດຢູ່. ຈາກບ້ານໜ້າຈະຮອດເນາະ. ກະໜ້າຊິຮອດຢູ່ເດ້ ໄກເຕີບເດ້. ເພາະວ່າລອງຈັບເບິ່ງ ຈາກຈຸດສຸມໄປຫາເຊໂນຫັ້ນມີແຕ່ 130 ເນາະ. ຈາກເຊໂນໄປຫາບ້ານ 20 ກວ່າຫຼັກ 130. ໃຫ້ຄິດເບິ່ງວ່າມາອອກບ້ານຕັ້ງແຕ່ 8 ໂມງຈົນນີ້ຮອດ 3 ໂມງຊິເຂົ້າ 4 ໂມງ ຊິເຂົ້າ 4 ໂມງນີ້ເດ້. ແມ່ນ ເນາະ ເຕີບໜຶ່ງຢູ່. ເພາະຈາກບ້ານເຈົ້າໄດ້ຈະໄປຫາເຊໂນ ນີ້ລະປະມານ 10 ກວ່າຫຼັກ. ແມ່ນໆ ປະມານນັ້ນ 10 ກວ່າຫຼັກ ສະແດງວ່າ 140 ແມ່ນບໍ່? ເຄີຍຈັບອອກໄປຢູ່ວ່າຈາກນີ້ໄປພຸ້ນ? ຈັບອອກໄປຢູ່. ເພາະວ່າບ້ານເຮົາມັນກໍຍັງ 5 ເດ້ນະ ຈາກຫົນທາງໃຫຍ່ນະ 5 ກິໂລແລ້ວ ເຖິງຮອດເຊໂນເນາະ. ແມ່ນ ປະມານຮ້ອຍເທົ່າໃດກໍບໍ່? 140 ບໍ່? ເຊໂນນະ 130 ເຂົ້າໄປບ້ານເຈົ້າກໍ 10 ກວ່າຫຼັກ ກໍ 140 ກວ່າໆ. 140 ໄລຍະທາງເຂົ້າໄດ້. ໂດຍ ມາກັນຈັກຄົນມື້ນີ້? ຫາໜຸ່ມກຸ້ມໃຈຄືເກົ່າມື້ນີ້. ຫາໜຸ່ມກຸ້ມໃຈ ຫາໜຸ່ມກຸ້ມໃຈ ກຸ້ມໃຈເງິນທີ່ໃຊ້ບໍ່ມີ. ເຮົາຢອກເວົ້າກັນໄປແຫຼະພີ່ນ້ອງເອີຍເນາະ. ມື້ນີ້ກະຂຶ້ນມາກະທາງບໍ່ຈິດເພິ່ນມີວຽກບໍ່ມື້ນີ້? ແມ່ນ ມື້ນີ້ມີເງິນມາມອບໃຫ້ກັບທາງນ້ອງໆເພິ່ນ. ແຫ່ຕົວເອງ. ໂອ້ ແຫ່ຕົວເອງ. ໂດຍ ໂດຍ ມື້ນັ້ນເຮົາມອບໃຫ້ກັບທາງອ້າຍເພິ່ນ ໃຫ້ເພິ່ນຈັດແຈງໃນເລື່ອງ ແມ່ນ ໄດ້ຊື້ດິນຮຽບຮ້ອຍແລ້ວ ຮຽບຮ້ອຍແລ້ວເນາະ. 8 ລ້ານກີບ 8 ລ້ານກີບ. ຈັກແມັດອ້າຍ? 15 ຄູນ 16 15 ຄູນ 16 ຄູນ 16 ແມ່ນຫຼັກນີ້ແມ່ນບໍ່? ແມ່ນລະ ນີ້ຫຼັກເພິ່ນຍັງບໍ່ ພໍດີງາມເນາະ. ພໍດີຊ່ຳນີ້ ແຕ່ເຈົ້າຂອງທີ່ດິນເພິ່ນກໍໃຈດີ ເພິ່ນຫຼຸດໃຫ້ເຄິ່ງໜຶ່ງ ປົກກະຕິເພິ່ນຈະເອີ້ນ 15 ລ້ານໄດ໋. ຫຼຸດໃຫ້ຫຼາຍເຕີບເນາະ. ຫຼາຍເຕີບ ຖືວ່າຫຼາຍຄົນກໍຍ້ອງເຈົ້າຂອງທີ່ດິນຢູ່ທີ່ຫຼຸດໃຫ້ຫຼາຍ ຫຼາຍອີ່ຫຼີເນາະ. ໂດຍ ເຄິ່ງໜຶ່ງ ສອງແປດ 16 ເກືອບເຄິ່ງ ຕ່າງຊ່ອຍໆກັນແດ່ເນາະ. ແມ່ນ ແຕ່ວ່າເລື່ອງບ້ານນ້ອງກະກຳລັງສັ່ງໄມ້ໄປ. ມີແຜນແລ້ວເນາະ ມີແຜນແລ້ວເນາະ. ຮຽບຮ້ອຍແລ້ວ ເພິ່ນກຳລັງ ມີແຜນແລ້ວ. ໂອ້ຍ ດີໃຈນຳ ດີໃຈນຳເນາະ. ລັກສະນະແບບໃດກໍເພິ່ນສັ່ງ ກະອາດຈະເປັນຂະໜາດຂອງເຮືອນຂອງນ້ອງກະ 6 ຄູນ 7 6 ຄູນ 7 ກະເປັນຊົງໜ້າຈະໂມເດີນນີ້ແຫຼະ ທີ່ມັນງ່າຍແດ່ ເຮັດໄມ້ເອົາເນາະ. ແຕ່ນີ້ມັນຊົງແຮ່ດິນຊາຍຍາກ ຄຳວ່າເຮັດເຮືອນ ເຮັດຮູບຊົງແບບຄືເຮືອນຂອງທາງອ້າຍແກ້ວນີ້ບໍ່? ແບບດຽວກັນບໍ່? ກະປະມານນັ້ນ ກັບເຮືອນແມ່ຄຳຕຸກຄຳຕານີ້ແຫຼະ. ອໍ ຕຸ້ຍປະມານນີ້ແຫຼະ ປະມານນັ້ນ. ໂອ້ ໄດ້ຢູ່ ແມ່ນໆ ແມ່ນ ໆ ກະຖືວ່າສັ່ງໄມ້ໄວ້ ເພິ່ນວ່າປະມານ 2 ອາທິດ ເພິ່ນຈະມາແລ້ວ ເພາະວ່າສັ່ງເບິດທຸກຢ່າງເລີຍ ແບບເບິດທັງຫຼັງມາເລີຍ. ສັ່ງເຂົາເຈົ້າເລື່ອຍໄມ້ເລີຍ. ແມ່ນ ເພາະວ່າແຖວນີ້ເພິ່ນບໍ່ມີໄມ້ໂຮງເລື່ອຍເດ້. ມີແຕ່ວ່າ ຕ້ອງໄດ້ເລື່ອຍເອົາເອງກ່ອນເນາະ. ເວລາສັ່ງເພິ່ນລະ ເພິ່ນຈະໄປປາບເອົານຳໂຄກໃນປ່າ ກະໃຊ້ເວລາ. ໂດຍ ໂດຍ ນັ້ນແລ້ວເນາະ ປ້າເພິ່ນບໍ່ຢູ່ມື້ນີ້ເນາະ. ແມ່ນ ເພິ່ນວ່າຊິເຂົ້າມາມື້ນີ້ ສົງໄສເພິ່ນຝົນຕົກແລ້ວເພິ່ນກໍບໍ່ໄດ້ມາ. ໄຄແນ່ແລ້ວວ່າປ້າເພິ່ນຈະຄືວ່າໃສ່ນ້ຳກົງນ້ຳເກືອ? ກະໄຄແນ່ລະ ດີຂຶ້ນຫຼາຍເທົ່າຢູ່. ເຫັນໃນຄລິບທາງບ່າວນ້ອຍເນາະ ເຂົ້າມາ ເບິດທຸກຄົນນີ້ແຫຼະເນາະ ເບິດທຸກຄູ່ທຸກຄົນເນາະ. ໄປແລ້ວເນາະ ຕອນລາວບໍ່ສະບາຍ. ແມ່ນ ເຊັນໃສ່ນ້ຳເກືອ ກະໜ້າຈະຊ່ວງນັ້ນບໍ່ນ້ອຍ ແມ່ນບໍ່? ເພິ່ນຖ່າຍທຳເດ້. ອໍ ລາວບໍ່ໄດ້ມາບໍ່ມື້ນີ້? ເມືອແລ້ວ ເມືອແລ້ວ ເພາະວ່າມັນເປັນຕອນແລງເດ້. ຕອນແລງ ໂດຍ ໂດຍເນາະ. ດີໃຈນຳນ້ອງເພິ່ນ. ແມ່ນ ທາງນີ້ກໍຊິຂຶ້ນໄປຖາມໄຖ່ທາງ ໂອ້ ມາກັນຫ້າຄົນເນາະ. ໂດຍ. ມີບ່າວ ແສນ ບ່າວແສນ ບ່າວວຽງ ບ່າວວຽງ ບ່າວຄຳເນາະ ບ່າວວຽງ ບ່າວຄຳ ບ່າວສາລີ ບ່າວຈິດເນາະ. ແມ່ນ ອັດກັນຫ້າຄົນບັດນີ້ ຫ້າໜຸ່ມກຸ້ມໃຈ. ເອີ ເອົາຄັນດຽວເນາະມາ ຄັນດຽວຄືເກົ່າ ຄືເກົ່າ. ປະມານ 600,000 ເດ້ຫະ. ມານີ້ນະ ແມ່ນ ອອກກັນຄົນລະເຄິ່ງ. ເອີ ເຕີບໜຶ່ງ ແມ່ນ ເປືອງເນາະ ກັບຜູ້ໃຫຍ່ເພິ່ນນຳແດ່. ຫາກຄືວ່າແຫຼະ ເຮົາມາຫຼາຍຄັນມັນຊິເບິດໄປອີກເດ້. ເປືອງ ເປືອງ ແມ່ນ ຊັບພະຍາກອນເປືອງ. ໂອ້ ມັນ ໃຄແນ່ເຮົາມາເສັ້ນທາງດຽວກັນນະ ກໍມານຳກັນເລີຍນະ. ອອກນຳກັນເນາະ. ແມ່ນ ອອກນຳກັນ ອອກນຳກັນແດ່ ແລ້ວກໍເງິນຜູ້ໃຫຍ່ເພິ່ນແດ່ ໃຫ້ເພິ່ນນຳພ້ອມ ແລ້ວກໍ ແມ່ນ ສ່ວນເຮົາອີກຕ່າງຫາກ. ແມ່ນ ເອົາແບບນີ້ເອົາແລ້ວມັນຈັ່ງມັນຮອດວ່າຊັ້ນ. ຕື່ມໆກັນເນາະ. ຕື່ມກັນນຳ. ແມ່ນ ຊັ້ນ ໂອ້ຍ ບໍ່ຮອດເດ້ ກາຍຊ້ຳເນາະ. ເອີ ບໍ່ຄືຊຸມຂ້ອຍໄດ້ຢູ່ໃກ້ໆ. ເອີ ໂດຍໆເນາະ ມີແຕ່ວ່າດີໃຈນຳນ້ອງເພິ່ນເນາະ. ໂດຍ. ເອີ ເຈົ້າ ຖ້າວ່າເຮືອນເພິ່ນແລ້ວກໍຊິເຊີນມາຂຶ້ນນຳກັນ. ໂດຍໆ ກໍປະມານ ຕີໄປປະມານເດືອນກວ່າໆ. ແລ້ວໄວຢູ່ດອກ ໄວຢູ່ດອກເນາະ. ກໍເຫັນແລ້ວກໍບາບນ້ອງເພິ່ນຢູ່. ແມ່ນ ກໍສົມກັບທີ່ວ່າຜູ້ໃຫຍ່ເພິ່ນສ້າງໃຫ້ຫັ້ນແຫຼະ. ຖືວ່າໄວແລ້ວ ທາງນ້ອງນີ້ໄວ ໄວເນາະ. ໄວບໍ່? ດຽວໜຶ່ງ ວ່າອາດຈະເປັນນ້ອງເພິ່ນແບບຄືເວົ້າແດ່ແຫຼະ ເຮົາເຫັນແລ້ວເຮົາກໍຍັງສົງສານແດ່ນະ. ມັນກໍເລີຍແບບ ເອີ ກໍດີໃຈນຳນ້ອງເພິ່ນຫັ້ນແຫຼະ. ໂດຍ. ສົມຄວນເນາະ ສົມຄວນທີ່ຈະມີຜູ້ຫຼັກຜູ້ໃຫຍ່ເພິ່ນ ຊ່ອຍໆເນາະ. ຖືວ່າໄວ ໄວ ພວກເຮົາເປັນສະພານບຸນໃຫ້ ເຮົາກໍດີໃຈ. ແມ່ນ ທີ່ໄດ້ຊ່ອຍທາງນ້ອງເພິ່ນເນາະ. ໄປຊະເນາະ ມີແຕ່ວ່າຂຶ້ນຖາມໄຖ່ທາງນ້ອງເພິ່ນ ພີ່ນ້ອງເນາະ. ເປັນຈັ່ງໃດເນາະ. ໂອເຄ. ໂຕ ມາຮອດຈອດເຖິງນ້ອງເອີຍເນາະ. ເນາະ ປ້າ ນຳກັນກັບທາງບ່າວສາລີ. ໂດຍ ແມ່ນເນາະ ສະບາຍດີເດີເນາະ ສະບາຍດີ. ຂຶ້ນມາກ້ອງໃຫ້ໜ່ອຍກວ່າ. ໄດ້ ໄດ້ ໄດ້. ເອີ ໄດ້ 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 ໄປ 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 ເນາະ ພີ່ນ້ອງເນາະ. ຕາມມາ ປາດ ພາກັນເຮັດຫຍັງນະ ຮະ? ດັງໄຟ. ໄດ້ເຕົາໃໝ່ບໍ່ບັດນີ້ລະ? ໂອ້ ຂຶ້ນມາໄດ້ບໍ່ ບ່າວສາລີ? ຂຶ້ນໄດ້ຢູ່ ໄດ້ຢູ່. ໄດ້ບໍ່? ແຕ່ວ່າເຈົ້າຕ້ອງຈັບຂອງເຈົ້າກ່ອນເດີ ຂ້ອຍໂຕນ້ອຍໂພດຫັ້ນນະ. ເອີ ເອົ້າ ນີ້ແມ່ນຫຍັງຊະນີ້? ມັນ ມັນ ເອົາມາເຮັດຫຍັງມັນນີ້? ຕາກເອົາໄວ້. ເອົ້າ ມັນ ມັນຫຍັງ? ກິນໄດ້ຊິບໍ່ອີ່ລະ? ຄຸດນ້ຳປານີ້ ມັນເທົາ ຈັກມັນຫຍັງຂ້ອຍບໍ່ຮູ້. ອ້າວ ມັນຊິບໍ່ເບື່ອບໍ່? ຊິເຮັດ ເຈົ້າເຄີຍກິນ? ກິນ ແຕ່ວ່າພາສາລາວລຸມບໍ່ເປັນ. ມັນທຽນບໍ່? ເຄີຍກິນບໍ່? ມັນກະສີແດງ ໆ ມັນສີແດງໆ. ເອີ ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີ ສະບາຍດີ. ອັນນີ້ລູກປ້າບໍ່ນີ້ນະ? ໂດຍ. ໂອ້ ຄິດວ່າລູກເພິ່ນຜູ້ນັ້ນເດ້ພີ່ນ້ອງເອີຍເນາະ. ນ້ອງນ້ອຍ ໂອ້ ກຳລັງພີ່ນ້ອງເບິ່ງແດ່ເນາະ ປັດກວາດເຮືອນຊານທາງນ້ອງເພິ່ນເນາະ. ມີແຕ່ຜູ້ຍິງເອື້ອຍຕ້ອຍເນາະ. ແມ່ນ. ປ້າ ປ້າບໍ່ຢູ່ ປ້າອອກນາ ປ້າໄປນາ. ໂອ້ ເນາະ ສະບາຍດີເດີນ້ອງເດີເນາະ. ພີ່ນ້ອງເອີຍເນາະ ທາງນ້ອງເພິ່ນ ນ້ຳໃນນີ້ມີແລ້ວ ນ້ຳໃນເນາະ. ໂດຍ ນ້ຳກໍບໍ່ຢາກອອກປານໃດເລີຍ ນ້ຳບໍ່ຢາກອອກປານໃດ ເປັນຈັ່ງໃດ? ປານໃດ ຕະກີ້ຫັ້ນເຕັມ ເຕັມ ຄາຕົວຍັງ ຊ່ອຍກັນເຮັດວຽກ ພີ່ນ້ອງເອີຍ ເນາະ. ໝໍໜຶ່ງ ຜູ້ໜຶ່ງລ້າງບ່ວງເນາະ ລ້າງຖ້ວຍລ້າງບ່ວງ ລ້າງຖ້ວຍລ້າງບ່ວງ ຜູ້ໜຶ່ງຈຸໄຟໜຶ້ງເຂົ້າ. ເດ້ ມາ ເຈົ້າຂອງດິນກັບມາແລ້ວ. ໃຜເຈົ້າຂອງດິນ? ກັບມາແລ້ວ. ໂດຍ ເຈົ້າຂອງດິນ. ຜູ້ເພິ່ນຂາຍໃຫ້ເຈົ້ານະບໍ່ອີ່ຫຼ້າ? ຜູ້ເພິ່ນຂາຍທີ່ດິນທີ່ດອນໃຫ້. ເອີ ນີ້ບໍ່ ເຮືອນຫຼັງນີ້ບໍ່? ອ້າຍນ້ອຍ. ອໍ ອ້າຍນ້ອຍ ອ້າຍນ້ອຍ ອ້າຍນ້ອຍມາແລ້ວ. ເອີ ຜູ້ນີ້ບໍ່ ເຮືອນຫຼັງນີ້ບໍ່? ເອີ ໂດຍ ໂດຍ ໂດຍ. ໃຈດີ ໃຈດີບໍ່? ໃຈດີເດ້. ເປັນໄດປາກເຈົ້າເຊົາແລ້ວບໍ່ອີ່ຫຼ້າ? ຄື FC ເພິ່ນວ່າ ຮະ? ໂອ້ ເອົ້າ ປາກຈະເປື່ອຍເດ້. ເນາະ ພາມານັ່ງຢູ່ໃນພີ້ເນາະ. ບ່າວຢືນຢູ່ຊານຄືຊິເປັນບຶບໆບາບໆໄປໜຶ່ງເລີຍ. ມັນຕົກເດ້. ເອົາອີ່ຫຼ້າເພິ່ນຈູໄຟແລ້ວ ລ້າງຖ້ວຍແລ້ວ ພາກັນມານັ່ງ. ເພິ່ນມີດອກໄຟເດ້ເນາະ ບັດນີ້ເນາະ. ມີແລ້ວ ມີແລ້ວບັດ. ເອີ ມີດອກໄຟ ໄດ້ສອງຫຼອດແລ້ວບັດ ຈິດເອີຍບັດ. ສອງຫຼອດເລີຍ. ໂອ້ ມີອັນໝໍລຳຟັງເພງພ້ອມເດ້ບັດ ທຳມະດາເດ້ບັດ. ໄດ້ແລ້ວບໍ່? ວິທະຍຸບໍ່? ໂດຍ. ອໍ ໃຫ້ອ້າຍພອນຊື້ໃຫ້ ໃຫ້ພອນຊື້ໃຫ້. ເອີ ນີ້ໄປໃຫ້ບ່າວແດ່. ໄປນະນ້ອງກັນຍາ ແມ່ນບໍ່? ໂດຍ ແມ່ນແລ້ວ. ໄປນັ່ງນຳມັນນະ ນ້ອງລິນດາພຸ້ນເດີ ນ້ອງລິນດາ ເອື້ອຍລິນດາ. ນ້ອງນ້ອຍນີ້ກໍ ໂອ້ ເປັນຄົນບໍ່ປາກ ນຸ່ງສິ້ນເປັນຕາແພງ ພີ່ນ້ອງເອີຍເນາະ ຜູ້ ມີຊ່ວງຢູ່ບໍ່ລະ? ຮະ ໄປແລ້ວມີລະ ນ້ອງນ້ອຍ. ລາວຊື່ຫຍັງເກາະ? ຊື່ນ້ອຍ. ຊື່ນ້ອຍ. ໂດຍ. ນ້ອງນ້ອຍ ນ້ອງນ້ອຍບໍ່ປາກ ນ້ອງນ້ອຍປາກ. ນ້ອຍ ນ້ອຍຫຼືນ້ອຍ? ຮະ? ນ້ອຍຫຼືນ້ອຍ? ລາວຊື່ແບບນັ້ນ ລາວບໍ່ໄດ້ເວົ້າວ່ານ້ອຍ. ເຂົາຊື່ໃຫ້ ລາວເປັນຊື່ແບບນັ້ນຢູ່ແລ້ວ ແມ່ລາວຕັ້ງໃຫ້ແບບນັ້ນ. ອໍ ລາວກໍເປັນນາງນ້ອຍ. ນ້ອຍ. ນາງນ້ອຍ. ນ້ອຍ ລາວຍັງບໍ່ໃຫຍ່. ຍັງບໍ່ໃຫຍ່ ຍັງນ້ອຍຢູ່. ຕົກຊານເດ້ລະ. ລະວັງເດີ ບ່າວຍັງລົງໄປກໍໄດ້ຊິສັ່ນໆໄປໜຶ່ງຫັ້ນນະ ຢ້ານເດ້. ເຮັດປະຊານໃໝ່ໃຫ້ລາວເດ້ ເນາະ. ໂອ້ ຄຳວ່າໄດ້ເຮັດຄັກຢູ່. ໄປລະ ຊື້ໄມ້ມາກາດໄດ້ພີ່ນ້ອງເນາະ ເຮັດໄມ້ ລະວັງເດີ. ຕົກເດ້ເນາະ ອຶເດ້ເນາະ. ໂອ້ ອະລະ ໂອ້ ຕາລາງອຶເດ້ຈັກໜ້ອຍນີ້. ໄປນຳກັນນະ ມາ ເຂົ້າມາໃນພີ່ເນາະ. ມານີ້ ຢ່າແລ່ນ ຈັ່ງຊິລົ້ມ ນັ່ງດີໆ. ເດັກນ້ອຍເນາະ ຂາດພໍ່ຂາດແມ່ເດີພີ່ນ້ອງເດີ. ເບິ່ງໃຫ້ເດີ ບ່າວສາລີເດີ. ໂດຍ ໂດຍ ໂດຍ. ສາມຄົນເລີຍມື້ນີ້ເນາະ. ໂດຍ. ສາມຄົນເລີຍ ມື້ນີ້ຄ່ຳແລ້ວ. ເອົາ ເຮັດຈັ່ງໃດກໍອັນນີ້ຮະ? ໃຜນອນຢູ່ຫວ່າງນີ້? ບໍ່ມີໃຜ. ບໍ່ ເຈົ້ານອນ ບໍ່ມີໃຜ ພາກັນນອນຢູ່ຫັ້ນສາມຄົນເລີຍ. ໂດຍ. ຊິນອນໄດ້ບໍ່ສາມຄົນມື້ແລງ? ຄືນໜຶ່ງແລ້ວເຮົານອນສາມຄົນ. ບໍ່ຢ້ານບໍ່? ມີຫູແມ່ຂ້ອຍ. ບໍ່. ຢ້ານບໍ່? ບໍ່ ບໍ່ໄດ້ຢ້ານ. ມີຫູແມ່ຂ້ອຍ. ບໍ່ໄດ້ຢ້ານ. ບໍ່ຢ້ານຕິ. ໂດຍ ບໍ່ມີໃຜແລ້ວ. ມະແລງປ້າເຈົ້າມາຢູ່ບໍ່? ຄືນນີ້ກໍນອນແລ້ວສາມຄົນ ນະ. ປ້າເດ້ ປ້າເດ້ ໄຄແນ່ແລ້ວບໍ່ປ້າເຈົ້ານະ? ປ້າໄຄແນ່ ແຕ່ຊຸມສະໂລມ. ຖືສະໂລມໄປນຳ. ຍັງໃຊ້ສະໂລມໄປນຳຢູ່? ບໍ່ ຕອນສົ່ງສະໂລມຫັ້ນ ຕອນ ໄຄແນ່ດຽວນີ້ຫັ້ນ. ໄຄແນ່ແລ້ວ. ເບິດຈັກຖົງໃສ່ສະໂລມນະ? ຖົງໜຶ່ງ. ເບິດຖົງໜຶ່ງ. ໂດຍ. ມື້ແລງເພິ່ນມາບໍ່? ບໍ່ຮູ້ ໜ້າຈະບໍ່ມາມັ້ງ. ມີແຕ່ເດັກນ້ອຍນອນນາ. ໂດຍ. ອໍ ນອນເຮືອນເນາະ. ມີແຕ່ເດັກນ້ອຍນອນເຮືອນ. ກິນເຂົ້າກັບຫຍັງມື້ນີ້? ມື້ເຊົ້ານີ້ກິນເຂົ້າກັບໄຂ່ໄກ່. ເຂົ້າກັບໄຂ່ໄກ່. ໂດຍ. ເອົາມາແຕ່ໃສໄຂ່ໄກ່? ອ້າຍນ້ອຍຊື້ໃຫ້. ອ້າຍນ້ອຍຊື້ໃຫ້. ໂດຍ. ຊື້ເອງເດ້ ຊື້ບໍ່ເປັນບໍ່? ບໍ່ມີເງິນ. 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 ໂອ້ ຄັນວ່າມີເງິນນີ້ຊິເກັບໄວ້ໃສນີ້? ສົມມຸດວ່າມີເງິນນີ້. ເກັບເອົາໄວ້. ໃຫ້ໃຜເກັບ ຫຼືວ່າຕົວເອງເກັບ? ຕົວເອງເກັບ. ເກັບເປັນບໍ່? ຊິເກັບໄດ້ບໍ່? ໄດ້. ໃຜຊິເກັບໄວ້ນີ້ບໍ່ຊັ້ນ? ລະວັງໂຈນມາລັກເດ້. ເອົາໄປ ໃຜໄປໃສກໍເອົາໄປນຳ. ລະວັງເນາະ. ມີຖົງມີໄຖ່ໄຄເນາະ. ຢ້ານຢ່າງໜຶ່ງ ຄັນມີເງິນນີ້ ຢ້ານເດັກນ້ອຍຊື້ແບບ ຊື້ອີ່ຫຼີດອຫັ້ນນະ. ບໍ່ ບໍ່ຊື້ ມີເງິນບໍ່ຊື້. ແມ່ນບໍ່? ຖ້າວ່າໄດ້ເງິນຊິໄປເຮັດຫຍັງ? ເອົາໄວ້ແຫຼະ ຄັນຍາມເປັນຈັກໜ້ອຍມັນຍາກ ບໍ່ມີເງິນ. ເວລາຈະເປັນເນາະ. ໂດຍ. ຄັນມີເງິນກໍເອົາໄວ້ ເກັບເອົາໄວ້. ເຫັນຫຍັງກໍຢາກ ເຫັນຫຍັງກໍຢາກ ແບບບໍ່ອົດຫັ້ນນະ. ເຫັນຫຍັງກໍຊື້ກິນຊີ້ເນາະ. ບໍ່ແມ່ນແນວນັ້ນບໍ່? ເກັບເອົາໄວ້. ໂດຍ. ເກັບໄວ້ຍາມຈຳເປັນເນາະ. ຈັກແລນ້ອງກັນຍານີ້ແບບຂ້ຽວເອື້ອຍແບບ ໂອ້ຍ ຊື້ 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 ບໍ່ຈັກ ແມ່ນບໍ່? ບໍ່ມີເງິນ. ດີແລ້ວ ຄັນວ່າມີເງິນເນາະ. ນ້ອງນ້ອຍເດ້ ມີເງິນຊິເຮັດຫຍັງ? ຫຶ? ບໍ່ປາກເດີເພິ່ນເນາະ. ນ້ອງອາຍ ຈັກບໍ່ ລາວເຂີນບໍ່? ລາວຫາກະມານີ້ບໍ່? ຫາກະມາມື້ວານນີ້. ຄັນຢ້ານເມື່ອກີ້ນີ້ຄືວ່າ ລົດໄຟນີ້ຄືຢ້ານແທ້. ຢ້ານບໍ່? ລາວບໍ່ປາກ. ລາວເປັນຄົນບໍ່ປາກ. ບໍ່ຢ້ານບໍ່? ບໍ່. ຄືບໍ່ຢ້ານ? ບໍ່ຢ້ານ ຂ້ອຍເຫັນແລ້ວ. ເຫັນແລ້ວ. ບໍ່ ຄຳຊ່ວງຕອນວ່າເລກກໍຢ້ານບໍ່? ເມື່ອກີ້ຈະຄິດວ່າລົດໄຟເດ້. ແມ່ນ. ໂດຍ. ເມື່ອກີ້ ບາງແຕ່ ບາງທີພວກເຈົ້າວ່າ ບາງແຕ່ເຈົ້າໄວ້ຫັ້ນ ຂ້ອຍກໍຢ້ານຄືກັນ. ຢ້ານ. ຕອນພວກເຈົ້າມາທຳອິດຫັ້ນ ລາວເວົ້າວ່າຢ້ານ. ໂອ້ຍ ແຕ່ກີ້ບໍ່ ບ່າວນະ ໜ້າໂຫດແຕ່ໃຈດີເດ້ບ່າວນະ. ມາແຕ່ກີ້ເພິ່ນເວົ້າບໍ່ເກັ່ງເພິ່ນເດ້ ເພິ່ນນີ້ເດ້. ເພິ່ນນີ້ ບັດນີ້ເວົ້າເກັ່ງແລ້ວບັດນີ້ ນ້ອງເນາະ ກັນຍາເນາະ. ຜູ້ດຽວເອງລາວເວົ້າເປັນ. ລາວຢູ່ສາມຄົນລາວບໍ່ເວົ້າຊ້ຳ. ແມ່ນບໍ່? ອໍ ເວົ້າກັນ. ບໍ່ ເວົ້າຄື ກັນ. ເນາະ. ຄືໄດ້ຍິນຂ່າວວ່າມີທີ່ແລ້ວແມ່ນບໍ່? ໂດຍ. ມີທີ່ມີທາງເປັນຂອງຕົວເອງແລ້ວ. ໂດຍ. ໂດຍ. ຊິນອນສອງຄົນໄດ້ບໍ່? ໄດ້. ໄດ້ບໍ່? ຄືນດຽວຍັງນອນໄດ້ເລີຍ. ກໍເວົ້ານີ້ແຫຼະເນາະ ຜູ້ໃຫຍ່ເພິ່ນເຮັດເຮືອນໃຫ້ບັດປຸບເດ້ ບໍ່ມີຜູ້ໃຫຍ່ ບໍ່ບົບບໍ່? ບໍ່. ບໍ່ໄດ້ຢ້ານ. ບໍ່ໄດ້ຢ້ານເນາະ. ຫ້ອງໃຜຫ້ອງມັນ. ຂອງໃຜຂອງມັນເລີຍ. ຂອງໃຜຂອງມັນເລີຍ. ປ້າກໍຢູ່ນີ້ ເຈົ້າກໍຢູ່ຫັ້ນ. ດີແລ້ວ ດີແລ້ວ ຄັນບໍ່ຢ້ານເນາະ. ໃກ້ ແຕ່ວ່າໃກ້ກັນເນາະ. ດີໃຈບໍ່ ຜູ້ໃຫຍ່ເພິ່ນຊື້ທີ່ໃຫ້? ໂດຍ ດີໃຈ. ດີໃຈບໍ່ ເພິ່ນເຮັດເຮືອນໃຫ້? ໂດຍ. ດີໃຈນຳນ້ອງເພິ່ນເດ້. ແມ່ນ ເນາະ ເພາະວ່າລຳບາກມາເຫິງເຕີບແລ້ວບໍ່? ໂດຍ. ຊ່ວງຢູ່ນຳຍ່າເຫິງ ລຳບາກບໍ່ເນາະ? ລຳບາກ. ລຳບາກ. ຈັກປີເຈົ້າຢູ່ນຳຍ່າ? ປີໜຶ່ງ. ປີໜຶ່ງ. ໂດຍ. ກິນຢູ່ກໍຢາກເກງໃຈເພິ່ນເດ້ເນາະ. ໂດຍ. ເຄີຍເຂົ້າໂຮງຮຽນຢູ່ບໍ່? ເຄີຍ. ຢູ່ ປ.ໃດເຈົ້າເຂົ້າ? ປ.4. ປ.4 ພຸ້ນ. ນ້ອງເດ້? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ. ໂດຍ. ໜັງສືນີ້ພໍໄດ້ແມ່ນບໍ່? ໂດຍ. ໄປແດ່ ຍັງວ່າພໍໄດ້ຢູ່ໄດ໋ ເນາະ. ຍັງຢາກເຂົ້າຢູ່ບໍ່? ເອົາໃນຄວາມຄິດເອົາ. ຢາກ. ຢາກເຂົ້າ. ໂດຍ. ເຂົ້າກັນ. ເຈົ້າກໍຢາກເຂົ້າຄືກັນ. ນ້ອງນ້ອຍເດ້? ບໍ່ຢາກເຂົ້າ. ຢາກບໍ່? ເຂົ້ານຳກັນຫັ້ນແຫຼະເນາະ. ຢາກເຂົ້າໂຮງຮຽນບໍ່? ພາສາທາງເຈົ້າເອີ້ນວ່າແນວໃດ? ຢາກເຂົ້າ ໝູດໂຮງຮຽນ. ຮະ? ຢາກໝູດໂຮງຮຽນ. ຫັ້ນນະ ເວົ້າໃໝ່. ຢາກໝູດໂຮງຮຽນ. ຢາກ ຢາກ ຢາກໝູດໂຮງຮຽນ. ຢາກໝູດໂຮງຮຽນ. ຢາກໝູດໂຮງຮຽນກໍຄື ແປວ່າ ຢາກໄປໂຮງຮຽນບໍ່? ຢາກເຂົ້າໂຮງຮຽນ. ອໍ. ເລີ່ມເດັກນ້ອຍເຂົາເຈົ້າເວົ້າເປັນແລ້ວພີ່ນ້ອງເອີຍ. ແມ່ນເນາະ ກ້າປາກກ້າວ່ານີ້ ກ້າສະແດງອອກເນາະ. ແຕ່ຢ່າຂີ້ດື້ເດ້ ເລີ່ມບໍ່ໄດ້ຂີ້ດື້ແລ້ວບາດນີ້. ໂດຍ. ໃຄແນ່ເນາະ. ຕັ້ງແຕ່ຂ້ອຍເຂົ້າໂຮງຮຽນແຕ່ແລກ ຂ້ອຍປົບໜີ. ໜີຊະ? ໜີເຂົ້າປ່າ ໜີເຂົ້າປ່າ. ຕອນທີ່ເຫັນພວກເຈົ້າທຳອິດຫັ້ນ. ບໍ່. ບໍ່ ຂ້ອຍກຳລັງ ຂ້ອຍໄປຮຽນນະ ຂ້ອຍປົບໜີ ຂ້ອຍໜີ ຂ້ອຍບໍ່ຢາກຮຽນ. ໂອ້ຍ ບໍ່ແມ່ນ ຕອນເຂົາກິນເຂົ້າ ຂ້ອຍກໍກິນນຳ. ຕອນຂ້ອຍໄປວຽງ ແມ່ຂ້ອຍກໍໃຫ້ລາວເຂົ້າ ແຕ່ລາວບໍ່ເຂົ້າ. ບໍ່ເປັນເຂົ້າ. ບໍ່ ສົມມຸດວ່າໃຫຍ່ຂຶ້ນມາ ຮຽນຂຶ້ນມານີ້ ຢາກເປັນຫຍັງ? ຢາກເປັນນັກທຸລະກິດ. ຢາກເປັນນັກທຸລະກິດ. ໂດຍ. ທຳມະດາເດ້. ເຮັດຫຍັງເດ້ ທຸລະກິດນີ້ມີຫຼາຍເດ້ເນາະ. ມີຫຼາຍເດ້ ຄ້າຂາຍແດ່ແຫຼະ. ແມ່ນ. ຜູ້ນ້ອງເດ້ ນ້ອງກັນຍາເດ້ ຢາກເປັນຫຍັງໃຫຍ່ຂຶ້ນມາ? ຢາກເປັນຂອງຮ້ານ. ເປັນເຈົ້າຂອງຮ້ານ. ເຈົ້າຂອງຮ້ານ. ຢາກເປັນເຈົ້າຂອງຮ້ານ. ແລ້ວໃຊ່ຢາກເປັນນັກຮ້ອງ. ຂາຍເຄື່ອງ. ໂດຍ. ຢາກເປັນນັກຮ້ອງບໍ່? ແຕ່ ຮ້ອງເພງຄືຊິມ່ວນເນາະ ສຽງແຫບເນາະ. ເປັນບໍ່? ຮະ? ເຈົ້າຮ້ອງເປັນບໍ່? ເປັນ ແຕ່ວ່າບໍ່ຮູ້ເພງ. ເນາະ ເຄີຍຮ້ອງຢູ່ບໍ່ໄປໂຮງຮຽນ? ໂດຍ. ມີເພງຫຍັງແດ່ເປັນແດ່? ເອົາລອງເບິ່ງດູ. ພາສາເຮົາ. ຮະ? ອີຫຼ້າເປັນບໍ່? ໄປເປັນຊິໃຫ້ລາງວັນນີ້. ເອົາ ຮ້ອງເພງເປັນໃຫ້ລາງວັນໄປ. ຂ້ອຍຮ້ອງເປັນຂ້ອຍ. ເພງຫຍັງ? ເພງຫຍັງ? ເພງ ເອົາໄໝ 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 ຄັນວ່າເປັນນີ້ບ່າວໃຫ້ລາງວັນໂລດ. ໃຜສຽງດີ ບ່າວຈິດຊິມີລາງວັນໃຫ້. ມີລາງວັນໃຫ້ເດ້ມື້ນີ້ ຄັນຜູ້ໃດສຽງດີໄປ. ຜູ້ໃດຮ້ອງ ຜູ້ໃດກ້ານະ ດີບໍ່ດີກະຜູ້ໃດກ້າຮ້ອງ ກ້າສະແດງອອກເນາະ ກ້າສະແດງອອກ. ເອົາໄໝ ຂ້ອຍຜູ້ໜຶ່ງວ່າຊິໄປຮ້ອງນຳເພື່ອໄດ້ລາງວັນ. ເອົາບໍ່? ນ້ອງດິນດາກ້າບໍ່? ມີເພງຫຍັງເຈົ້າເປັນ? ເປັນແຕ່ບໍ່ສຸດ. ເອົ້າ ອີຫຼ້າກຳລັງຮ້ອງ. ຮ້ອງຕໍ່ ໃຫ້ອີຫຼ້າຮ້ອງກ່ອນເນາະ ຮ້ອງຕໍ່. ເພງຫຍັງບໍ່ຮູ້. ສ່ຳນີ້. ເພງຫຍັງອັນນີ້? ບໍ່ຮູ້. ເພງປາໂປ່ງວົງ. ໂອ້ ທາງໃດນີ້ເພງ? ບໍ່ຮູ້ແຕ່ໄດ້ເປັນ. ເພງຂະເໝນ. ເພງຂະເໝນ. ໂອ້ ເພງຂະເໝນ. ຂໍໂທດຂໍອະໄພຫຼາຍໆ. ໂດຍ ໂດຍເນາະ ຂໍໂທດຂໍອະໄພ. ອັນນີ້ກໍອາດຈະເປັນຄວາມກ້າ ຄວາມກ້າ ກ້າສະແດງອອກ. ແມ່ນໆ ນ້ອງເພິ່ນເດີພີ່ນ້ອງເດີ. ອີຫຼ້າເດ້ ເພງຫຍັງ? ເອົາເພງໄທ ເພງລາວ ຫຼືພາສາອັງກິດບໍ່? ພາສາກໍໄດ້. ກ້າບໍ່? ບໍ່ກ້າ. ບໍ່ກ້າ. ໂດຍ. ດີແລ້ວ ດີແລ້ວ ໃຫ້ລາງວັນແດ່ ໃສ່ຊິໃຫ້ລາງວັນນ້ອງຫຼ້າເພິ່ນແລ້ວ ໃສ່ມື້ນີ້ເນາະ. ເຮີ້ຍ ເອົາຫຼ້າເດີ ມື້ນີ້ເດີ ກະຖືວ່າ ກໍຊິຖາມນະ ເອົາເງິນເນາະ ຜູ້ຫຼັກຜູ້ໃຫຍ່ເພິ່ນມາມອບໃຫ້ທາງສູ່ເຈົ້າ. ໂດຍ. ເອົາມາແລ້ວໃຫ້ສູ່ເຈົ້າເກັບໄວ້. ໂດຍ. ຮູ້ຢູ່ແລ້ວວ່າ ຍາມເຮົາບໍ່ມີເງິນມີຄຳນີ້ ມັນຍາກສ່ຳໃດ. ໂດຍ. ເຈົ້າໄປຂໍຄົນອື່ນນີ້ ເຂົາເຈົ້າໃຫ້ບໍ່? ເຄີຍຂໍບໍ່? ບໍ່. ເຄີຍຢູ່. ເຄີຍບໍ່? ເຂົາເຈົ້າໃຫ້ເຈົ້າຢູ່ບໍ່? ບໍ່. ຄັນຊິເປັນພີ່ນ້ອງກໍບໍ່ໃຫ້. ເອົ້າ ມັນແນວນັ້ນເດ້ ການເງິນການຄຳເນາະ. ແມ່ນ ເຮົາກໍບໍ່ຫັນຂໍຊ້ຳນະ ແມ່ນບໍ່? ໂດຍ. ບັດທີນີ້ເປັນຈັ່ງໃດເລື່ອງຄວາມຢູ່ຄວາມກິນເຮົາປັດຈຸບັນນີ້ ທາງນ້ອງຄິດວ່າເປັນໃດ ໂອເຄແລ້ວບໍ່? ໂອເຄ. ໂອເຄຫຼາຍແມ່ນບໍ່? ໂດຍ ຫຼາຍ. ບໍ່ໄດ້ລຳບາກຄືແຕ່ກີ້ເນາະ. ໂດຍ. ແຕ່ກີ້ກິນເຂົ້ານີ້ເປັນຈັ່ງໃດ ກິນເຂົ້ານີ້ອີ່ມທ້ອງອີ່ມໄສ້ຢູ່ບໍ່? ບາງທີກໍອີ່ມ ບາງທີກໍບໍ່ໄດ້ອີ່ມ. ບາງທີກໍອີ່ມ ບາງທີກໍບໍ່ອີ່ມ ບາງມື້ກໍມີຢູ່ບໍ່ອົດ? ມີ. ເຄີຍອົດເຂົ້າຢູ່ບໍ່ ຈັກມື້? ໂດຍ ເຄີຍອົດຮອດມື້ບໍ່? ມື້ໜຶ່ງ ບາງທີກໍບໍ່ ມີແຕ່ມື້ໜຶ່ງນີ້ບໍ່ໄດ້ຫຼາຍ ອົດເຂົ້າ. ກິນໜໍ່ໄມ້ ບາງເທື່ອກໍບໍ່ມີເຂົ້າ ກໍກິນໜໍ່ໄມ້. ໄປຫາຮັບຈ້າງກ່ຽວເຂົ້າກໍໄດ້ກິນ. ມີນາງນ້ອຍຢູ່ກັບເອື້ອຍ. ໄປບໍ່ ຊຸເຈົ້າກໍໄດ້? ໄປ. ເພິ່ນໃຫ້ກ່ຽວບໍ່ເດັກນ້ອຍ? ໃຫ້ກ່ຽວ. ເວົ້າແນວໃດ? ເອົາ ສົມມຸດວ່າໄປກ່ຽວເຂົ້າຊ່ອຍເພິ່ນນີ້ ເອົາ ເຈົ້າເວົ້າແນວໃດກັບເພິ່ນ? ເຮົາບໍ່ມີເຂົ້າກິນ ເຮົາຂໍກ່ຽວເຂົ້າຊ່ອຍແດ່ບໍ່? ບໍ່ ເພິ່ນວ່າເອົາເຂົ້າກໍໄດ້ ເອົາເງິນກໍໄດ້. ເອົາແບບນີ້ບໍ່? ໂດຍ. ເພິ່ນບໍ່ໄດ້ເວົ້າວ່າ ເພິ່ນກໍໄປຫາຄົນ ເຮົາໄດ້ຍິນເຮົາກໍໄປ. ຕ້ອງການຄົນກ່ຽວເຂົ້າເດີ. ໂດຍ. ເຈົ້າໄດ້ຍິນເຈົ້າໄປ. ໂດຍ. ອໍ ໂດຍ ໂດຍ ພີ່ນ້ອງເອີຍ ແຕ່ວ່າຊ່ວງ ຄືຍາມປັດຈຸບັນນີ້ ອ້າຍວ່າບ້ານນີ້ມັນຄືຊິງຽບໆແທ້ ມັນເປັນນຳຍາມໄຮ່ຍາມນາບໍ່? ຍາມໄຮ່ຍາມນາ ຄົນຍັງບໍ່ທັນເມືອ. ບໍ່? ໂດຍ. ຄົນຍັງບໍ່ທັນມາ. ຍັງບໍ່ທັນມາ. ຍັງບໍ່ທັນມາ ເພາະກ່ຽວເຂົ້າ. ແຕ່ວ່າພາສາທາງເພິ່ນນີ້ ເມືອນະຄືມາເດ້. ແມ່ນບໍ່? ໂດຍ. ຄັນວ່າແລ້ວກ່ຽວເຂົ້າກ່ຽວນ້ຳ ເຂົາເຈົ້າມານອນ. ໂດຍ. ເພາະອັນນີ້ຍັງບໍ່ທັນແລ້ວເດ້. ກໍຊິຖາມນະ ແມ່ນ ສົມມຸດວ່າຄືຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນເຮັດຊານໃຫ້ແລ້ວ ຄືງຽບໆແທ້ວ່າຊັ້ນ ບໍ່ຢ້ານບໍ່ ນ້ອງໆເພິ່ນວ່າຊັ້ນ ບໍ່ຢ້ານເນາະ. ໂດຍ. ດຽວນີ້ຫັ້ນຍັງຍາມໄຮ່ຍາມນາ ຍັງກ່ຽວເຂົ້າ ຍັງຄົນບໍ່ທັນແລ້ວ. ທັນແລ້ວກໍມີຢູ່ຄົນເຂົ້າມາຫຼາຍ. ໂດຍ ໂດຍ. ຍາມດຳນາກໍອອກໄປນາ. ເອົາຊະເດີ ອັນນີ້ລູກຂອງປ້າເຈົ້າບໍ່ນີ້ນະ? ໂດຍ. ປ້າທີ່ວ່າຢູ່ນຳເຈົ້າມື້ນັ້ນແມ່ນບໍ່? ຢູ່. ນີ້ທີ່ວ່າຢູ່ ບ່າວມານີ້. ໂດຍ ແມ່ນແລ້ວ. ຄົນນັ້ນເລີຍແມ່ນບໍ່? ໂດຍ. ຄົນທີ່ພານ້ອງໄຫ້ຫັ້ນແມ່ນບໍ່? ໂດຍ. ແມ່ນເນາະ. ຮະ ແມ່ນບໍ່? ເວົ້າດີໆ. ແມ່ນ. ແມ່ນຫຍັງ? ແມ່ນຫຍັງ? ປ້າຢູ່ໃນ ປ້ານັ່ງຢູ່ຕົງນີ້ເດ້. ແມ່ນລະ ຄົນນັ້ນລະຫວາ? ແມ່ນ. ແມ່ນຢູ່ດອກ ບ່າວມີເງິນໃຫ້ລາວ ກໍເລີຍວ່າຖາມເບິ່ງວ່ານັ້ນ ຫຼືວ່າຊິໃຫ້ນ້ອງເກັບໄວ້ ປ້າມາໃຫ້ໄດ້ບໍ່? ໄດ້. ໄດ້ເນາະ. ໂດຍ. ເບິ່ງ ອັນນີ້ຂໍອະນຸຍາດວ່າທຳນຳ ພີ່ນ້ອງເອີຍເນາະ. ໂດຍ. ຊິໃຫ້ນ້ອງທວາຍ ຄຳວ່າທວາຍຖືກນີ້ແມ່ນຊິໃຫ້ເນາະ ມີທວາຍອີກເດ້. ມີຄຳທວາຍອີກບໍ່ນະ? ມີຄຳທວາຍອີກເດ້. ທວາຍຈັ່ງໃດ? ທວາຍໄດ້ບໍ່ເນາະບັດ ເດ້ ບໍ່ຮູ້ເດ້. ເດີມໆ ພີ່ນ້ອງເອີຍ ຂໍອະນຸຍາດບັດຄຳນຳຫຼາຍໆ. ໂອ້ຍ. ຂ້ອຍກໍຢາກທວາຍເນາະ. ໂອ້ ຢ່າເດ້ ຄົນໃຫຍ່ແຫຼະ. ຮະ? ຄົນໃຫຍ່ແຫຼະບໍ່ຢາກໃຫ້ທວາຍ. ແມ່ນບໍ່? ບາງເທື່ອຂ້ອຍບໍ່ຮູ້ກໍມີເດ້ ວ່າຈິດເດ້. ໃບຫຍັງເດ້ ອັນນີ້ ຄັນວ່າບໍ່ທວາຍຖືກນີ້ໃຫ້ເບິດນີ້. ໃບຫຍັງນີ້? ໃບແສນ. ໂອ້ຍ. ອ້າວ ເລີຍໃຫ້ເບິດແລ້ວບາດນີ້ເນາະ. ໂອ້ ໂດຍ ໂດຍ. ໃບແສນ. ໃບແສນ ມັນຈັກໃບນີ້? ຈັກ ມັນຊິມີຈັກພັນຈັ່ງຊິຮອດແສນບາດນີ້? ຮະ? ມັນຊິມີຈັກພັນຈັ່ງຊິຮອດແສນ? ພັນອີ່ຫຍັງ? ພັນກີບນີ້. ຫຼາຍໃບເດ້. ຫຼາຍໃບ. ຫຼາຍເດ້. ໂດຍ. ສົມມຸດວ່າໃບລະພັນນີ້ ຊິມີຈັກໃບບາດຈັ່ງຊິຮອດແສນ? ຮອດໄດ້ 100 ແມ່ນບໍ່? 100 ໃບ. ມັນຫຼາຍ ໃບພັນນີ້. ໃບກໍດີແລ້ວ. ເກັ່ງໆ ເກັ່ງຫຼາຍ ເກັ່ງຫຼາຍ. ຊື້ເປັນບໍ່ນີ້? ເປັນ. ຊື້ເປັນແລ້ວຊື້. ເຈົ້າ ເຮົາເອົາເງິນໃຫ້ເຂົາເນາະ. ໂດຍ. ເຂົາເອົາຂອງມາເນາະ. ໂດຍ. ເບິ່ງບ່າວນຳກ່ອນເດີ ຢ້ານວ່າລົງໄປໃຊ້ຈ່າຍກັບນ້ຳມັນເບິດແລ້ວບໍ່ຈັກເນາະ. ໂດຍ. ໃຫ້ແສນໜຶ່ງກໍຊິເອົາຢູ່ບໍ່ນີ້? ເອົາ. ເອົາ. ເອົາລະວ່າ. ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 9 ແສນນີ້ລະ. ໂດຍ. ຢ່າຍິ້ມ. ນີ້ເອົາ ກໍຍິ້ມແລ້ວໄດ້ເງິນເນາະ. ບໍ່ໃຫ້ຍິ້ມໄດ້ໃດລະ. ໄດ້ເງິນໄດ້ຄຳກໍຍິ້ມແລ້ວເນາະ. ໂດຍ. ອັນນີ້ນະເປັນທາງພໍ່ເດີ ພໍ່ ໂດຍ ຢູ່ທາງປະເທດແຄນາດາ ແຄນລາ ແຄນລາ ແມ່ນ ແຄນາດາ. ອໍ. ເພິ່ນບໍ່ປະສົງອອກຊື່ອອກນາມດອກນ້ອງເອີຍ ຢູ່ປະເທດແຄນາດາ. ເຄີຍໄດ້ຍິນບໍ່? ເຄີຍໄດ້ຍິນຢູ່ ປະເທດແຄນາດາ? ບໍ່ເຄີຍໄດ້ຍິນ. ໂດຍ. ແມ່ນໆ ສ່ວນນີ້ເປັນເງິນຂອງທາງພໍ່ເດີພີ່ນ້ອງເດີເນາະ ຢູ່ແຄນາດາ. ຝາກເງິນມາໃຫ້ກັບທາງບໍ່ຈິດນີ້ແຫຼະ ມາມອບໃຫ້ກັບທາງນ້ອງເພິ່ນ ເກັບໄວ້ຕິດຖົງຕິດໄທເນາະ. ໂດຍ. ຢ່າຊື້ກິນຟຸມເຟືອຍ ໄວ້ໃຊ້ໃນຍາມຈຳເປັນເນາະ. ແມ່ນ ມື້ໃດນ້ອງບໍ່ມີເງິນນີ້ມັນຍາກແມ່ນບໍ່? ໂດຍ. ຍາກໃດ໋. ເອົາ ເຮັດຈັ່ງໃດເອົາ? ພາກັນນົບມືນີ້ລະ. ຂອບໃຈ. ເກັບໄວ້ກ່ອນ ເກັບໄວ້ກ່ອນເດີ ຍັງອີກຢູ່ໄດ໋ນີ້. ຍັງອີກຢູ່ໄດ໋ເນາະ. ໂຕນີ້ນີ້ແມ່ນ ໂຕນີ້ເດ້ ຂອງໃຜເນາະ ໂຕນີ້ເນາະ? ບໍ່ຮູ້ວ່າຂອງ ໂຕນີ້ປັນກັນເດີ ເພິ່ນຮ້ອງເພງເດີ ປັນກັນເດີ. ລືມຊະກີ້ນີ້ເນາະ ລືມ ປັນກັນເດີ ເອົານຳກັນແດ່ ຊຸເຈົ້າສອງຄົນເດີ. ເຮົາຄືບໍ່ໄດ້ ບໍ່ແມ່ນແນວນັ້ນເດີ. ເຮົາຮ້ອງເພງຄືບໍ່ໄດ້ວ່າຊັ້ນເນາະ. ໂດຍ. ເພິ່ນໃຫ້ໃຊ້ນຳກັນ. ອັນນີ້ເດ້ຊະ ໜຶ່ງ ສອງ ສາມ ສີ່ ໂຕນີ້ນະ ເປັນເງິນເນາະ ຂອງທາງອ້າຍເດີພີ່ນ້ອງເນາະ ຢູ່ທາງປະເທດ USA ເນາະ ສະຫະລັດອາເມລິກາ. ທາງເວົ້າ ອັນນ່າ ສາລີເນາະ ເພິ່ນໄດ້ ທາງບ່າວສາລີເພິ່ນເນາະ ໄດ້ມອບໃຫ້ຫວ່າງມື້ວານນີ້ເນາະ. ແມ່ນ ບ່າວສາລີເພິ່ນໃຫ້ 500,000 ເນາະ. ໂດຍ. ແຕ່ເພິ່ນວ່າ ເອີຍ ບໍ່ຈິດເອີຍເນາະ ໄປນຳກັນ ແຕ່ໃນເມືອງນ້ຳມັນ ໂດຍ 100,000. ໂດຍ. ສ່ວນອີກອັນນ່າ 400,000 ນີ້ມອບໃຫ້ກັບທາງອັນນ່າ ປ້າເດ້ ຜູ້ເປັນຜູ້ໃສ່ນ້ຳເກືອເນາະ. ແມ່ນໆ ຜູ້ໃສ່ນ້ຳເກືອນະ ແມ່ຂອງເພິ່ນຜູ້ນີ້ລະວ່າ. ໂດຍ. ໂດຍ. ເອົາໃຫ້ລູກເພິ່ນຮັບກ່ອນບໍ່ ຫຼືວ່າຈັ່ງໃດກໍໄດ້ເນາະ. ໂດຍ. ເອົາອີ່ຫຼ້າ ໃຫ້ນ້ອງເພິ່ນແຫຼະ. ນົບມືເອົາ. ຂອບໃຈຕົວະ. ໂດຍເນາະ. ບໍ່ປາກຊ້ຳ ບໍ່ປາກຊ້ຳເນາະ. ໄດ້ເງິນຍັງບໍ່ປາກ. ຈັ່ງໃດເນາະ. ເບິ່ງເດີ ພາກັນເກັບໄວ້ ອີ່ຫຼ້າໃຫ້ ມັນບໍ່ຫາຍບໍ່ ເຈົ້າຊິໄປຖິ້ມບໍ່? ເອົາໄວ້ໃຫ້ແມ່ເຈົ້າເດີ. ຂ້ອຍກໍເອົາໄວ້ໃນກະເປົາຂ້ອຍ. ດີແລ້ວເນາະ. ໃຫ້ອັນນ່າ ບອກເດີ ຢ່າວ່ານ້ອງເພິ່ນບໍ່ຈັກເດີ. ໂດຍ. ໃບແສນ ໃບແສນເນາະ ໄວ້ຊື້ເດີ. ແຕ່ວ່າບອກປ້າເດີວ່າ ບ່າວຈິດເດີ ນຳເງິນຈາກທາງຜູ້ຫຼັກຜູ້ໃຫຍ່ມາມອບໃຫ້ປ້າ 400,000. ໂດຍ. ໃຫ້ຮອດມືປ້າເນາະ. ໂດຍ. ປ້າເພິ່ນຈັ່ງຮັກເພິ່ນຈັ່ງແພງເນາະ. ແມ່ນລະຫວາ? ໂດຍ. ໂອເຄ ກ່ອນອື່ນເດ້ບາດນີ້ໄດ໋ເນາະ. ຍັງບໍ່ຈົບເດ້ເນາະ. ຍັງບໍ່ຈົບ. ໃຫ້ທາງນ້ອງລິນດາ ນ້ອງນ້ອຍ ຂອບບຸນຂອບຄຸນ ທາງຜູ້ຫຼັກຜູ້ໃຫຍ່ເນາະ. ທາງນ້ອງເນາະ ຫຼືວ່າຄືເວົ້າແຫຼະ ພາຍໃນມື້ນີ້ເນາະ. ໂດຍ. ຂອບບຸນຂອບຄຸນ ຂອບຄຸນເດີ ຜູ້ທີ່ຊ່ວຍເຫຼືອໃຫ້ລ່ຳໃຫ້ລວຍ ໃຫ້ມີແຕ່ຄວາມສຸກຄວາມຈະເລີນ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີ. ເຮັດງານກໍຂໍໃຫ້ລ່ຳໃຫ້ລວຍເດີ ໃຫ້ຖືກເລກຫົກໂຕ ສາທຸ. ສາທຸ. ສາທຸເນາະ. ໂດຍ. ອີ່ຫຼ້າເດ້ ເວົ້າໄດ້ບໍ່? ຂອບຄຸນຂອບຄຸນເດີອີ່ຫຼ້າ. ເວົ້າດູລະ ຂອບມຸກຂອບໃຈເດີ ຊື່ລະຫາ. ເວົ້າໄວ້ ຂອບໃຈເດີ ຂອບໃຈເດີ. ບໍ່ເວົ້າຊ້ຳ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຮູ້ຢູ່ ເປັນຫຍັງ. ແຕ່ວ່າສິ່ງທີ່ເຮົາດີໃຈທີ່ສຸດຄືເຮົາໄດ້ນຳເງິນເນາະ ມາມອບເນາະ. ມາມອບໃຫ້ເນາະ. ໂດຍ. ໂດຍ. ມາມອບໃຫ້ ຢ້ຳແລ້ວຢ້ຳອີກ ກໍຄືເວົ້າແດ່ຫັ້ນແຫຼະ ຢ້ານວ່າຕື່ນເງິນ ເຄີຍໄດ້ຢູ່ບໍ່ແບບນີ້? ເອົາຊ່ຳນີ້ ເຄີຍໄດ້ຫຼາຍບໍ່ອີ່ຫຼ້າ? ເຄີຍໄດ້ຢູ່ບໍ່ນີ້ 900,000? ເຄີຍ. ໄປເຮັດອັນນັ້ນ ໄປເຮັດ ໄປກົດມັນ ໄປກົນມັນ. ກົນມັນ. ໂດຍ ໄດ້ 3 ລ້ານ. ໄດ້ 3 ລ້ານ. ໂດຍ. ເກັ່ງ ເກັ່ງໄດ໋ເນາະ. ເດັກນ້ອຍຊ່ຳນີ້ ເດັກນ້ອຍຊ່ຳນີ້ ຊ່ຳນີ້ ກົນມັນຮັບຈ້າງເນາະ. ໄປກັບໃຜລະກົນມັນ? ໄປເຮັດມັນ ໄປເຮັດມັນ ນຳປ້າ ປ້າຢູ່ພຸ້ນ. ຢາກໃຫ້ໄດ້ເງິນ. ອີ່ຫຼ້າກໍໄປບໍ່ນີ້? ໄປ. ບໍ່ຢາກຄິດພາບເນາະ. ສະພາບເດັກນ້ອຍເນາະ. ຕອນນັ້ນນະ ບໍ່ ຂໍອະນຸຍາດນຳພໍ່ກັບແມ່ນ້ອງ ຍັງຢູ່ບໍ່? ຕອນນ້ອງໄປຮັບຈ້າງ ຕອນໄປຮັບຈ້າງ ແມ່ຕາຍແລ້ວ ເຫຼືອແຕ່ພໍ່. ໄປກັບພໍ່. ພໍ່ບໍ່ໄດ້ໄປ. ໄປແຕ່ເຈົ້າສອງຄົນ. ໂດຍ ປ້າມາຮັບໄປ. ເມື່ອຍບໍ່? ເມື່ອຍຢູ່ ອົດທົນ. ອໍ ເມື່ອຍແຕ່ອົດທົນ. ໂດຍ. ບໍ່ທຳມະດາເດ້ພີ່ນ້ອງເອີຍເນາະ. ໂດຍ. ເດັກນ້ອຍຊ່ຳນີ້ຖືວ່າເປັນວຽກເປັນງານ ເຮັດກິນເດ້. ເອົ້າ ບໍ່ຖາມ ເປັນຢູ່ບໍ່? ເປັນຢູ່ບໍ່? ເປັນ. ອໍ ເຮັດໄດ້ເບິດ ໜຶ້ງເຂົ້າໜຶ້ງນ້ຳ ແກງໜໍ່ມຸງໜໍ່ໄມ້. ໂດຍ. ຕົ້ມໄຂ່ເປັນຢູ່ບໍ່? ເປັນ. ໂອ້ ໄຄແນ່ເນາະ. ຄຳວ່າຕົ້ມໄຂ່ບໍ່ເປັນນີ້ ຢ່າງອື່ນບໍ່ເປັນແຫຼະ. ໜຶ້ງເຂົ້າກໍເປັນ. ໜຶ້ງເຂົ້າກໍເປັນ. ນ້ອງກັນຍາເດ້? ບໍ່ ໜຶ້ງເຂົ້າບໍ່ສຸກ. ໜຶ້ງເຂົ້າບໍ່ສຸກ. ຄືບໍ່ໜຶ້ງໃຫ້ມັນສຸກແດ່? ຮະ ຂ້ອຍກໍວ່າມັນໜຽວໆ ກໍປົງ. ມັນໜຽວໃຫ້ປົງເນາະ ມັນສຸກບໍ່ຄັກກໍໄດ້. ເບິ່ງນີ້ແຫຼະເນາະ. ເທື່ອມັນອາດຊິຊື່ນໆກໍມີເນາະ. ໂດຍ. ດີແລ້ວລະ ມື້ນີ້ດີໃຈນຳນ້ອງໆເດີ. ໂດຍ. ດີໃຈນຳ. ອັນນີ້ເປັນເຮືອນປ້າເນາະ. ໂດຍ. ກໍຖືວ່າເນຍ ເປັນຈັ່ງໃດເນາະ ໂລ່ງໆ ແລ້ວຝົນຟ້າເຂົ້ານີ້ພໍແຮງເດ້ນີ້ເນາະ. ເນາະ. ຫາກຮົ່ວຢູ່ບໍ່ອີ່ຫຼ້າ ຮົ່ວຢູ່ບໍ່? ຝົນຕົກ. ໂດຍ ຮົ່ວ. ນີ້ເທົ່ານີ້ປຽກເບິດເທົ່ານັ້ນ ປຽກເບິດ. ປຽກເບິດ ບໍ່ມີບ່ອນຢູ່. 24 ເນາະ. 24 ແຜ່ນ. ປະມານ 24 ແຜ່ນ ແບບອັນນ່າສັງກະສີ. ຄຳວ່າປ່ຽນ ຄຳວ່າໄດ້ແຕ່ຕົວນີ້ເນາະ ຕົວນີ້ຍັງຢູ່ ຕົວນີ້ຍັງດີຢູ່. ມັນໃໝ່ຢູ່. ແມ່ນ. ສັງກະສີ 24 ແຜ່ນກັບ ໂອ້ 12 ພຸ້ນເດ້ເນາະ 12 ຟຸດພຸ້ນເດ້ເນາະ ແມ່ນບໍ່? 12 ຟຸດ. ແມ່ນ ໆ ແຜ່ນຍາວເລີຍເນາະ. ຊົ່ວເນາະ. ຊົ່ວຍາວເລີຍ 12 ຟຸດ. 12 ຟຸດ 24 ແຜ່ນ. ຂ້າງລະ 12 ເນາະ. ຜ້າກະຕານນີ້ແມ່ນ 12 ພຸ້ນແຫຼະ ໄປ. ນີ້ໄລ່ເລີຍຄ່າວໆນີ້ເນາະ ນີ້ກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 12 12 ເນາະ. ມັນ 12 ອັນນີ້ຄືໄລ່ໄວ້ ຄ່າວໆເນາະ. ຄ່າວໆ ຢາກໃຫ້ມາອີກຢູ່ບໍ່ມື້ໜ້ານີ້? ມາ. ຊິບໍ່ພາກັນເລ່ນໜີເຂົ້າປ່າບໍ່? ບໍ່. ບໍ່ຢ້ານບໍ່? ເຄີຍເຫັນແລ້ວບໍ່? ເຄີຍເຫັນແລ້ວ ເອີຍ. ໄປນີ້ເນາະ. ຫັນລົດໃໝ່ກໍແລ່ນ. ຂັບລົດໃໝ່ແລ່ນເລີຍ. ໂດຍ. ເອົ້າ ກະລະເພິ່ນຊິມາແຈ້ງຂ່າວດອກຂ່າວດີເດ້ເນາະ ຊິໄປແລ່ນລົດ. ພຸ້ນ ລົດຜູ້ບ່າວມັດຜົມນັ້ນກໍຍັງເປັນຕາຢ້ານຜູ້ບ່າວເດ້. ລົດເພິ່ນແຮງ ແຮງໃຫຍ່ເດີ. ແຮງໃຫຍ່ແຮງຮຶກແລ້ວ ເພິ່ນຍັງບໍ່ທັນໄດ້ຂັບມາຊື່ ໆ ຂັບມາແລ່ນໜີ. ຢ້ານ. ຢ້ານບໍ່? ໂດຍ. ຕ້ອງຢ້ານກໍຢ່າ ຖ້າບ່າວລົງມາຈາກລົດນະ ຈອດບໍ່ລົດ ບໍ່ຕ້ອງຢ້ານດອກ. ບ່າວໜ້າໂຫດແຕ່ໃຈດີເດ້. ບໍ່ຄືບໍ່ຈິດນີ້ ຫຼໍ່ໆກໍໃຈດີ ບໍ່ຈິດນີ້. ເນາະ ເວົ້າຫຍອກເວົ້າກັນໄປແຫຼະພີ່ນ້ອງເອີຍ. ຕອນນີ້ເດີພີ່ນ້ອງ ທາງອ້າຍພອນເນາະ ທາງບ່າວຫຼ້າ ບໍ່ຈິດກໍໄດ້ຖາມໄຖ່ແລ້ວ ຕອນນີ້ເພິ່ນກຳລັງເນາະ ດຳເນີນການ ດຳເນີນການເລື່ອງບ້ານ. ໂດຍ. ສ່ວນເລື່ອງບ້ານຂອງທາງນ້ອງໆເພິ່ນນີ້ ທາງບ່າວເພິ່ນວາງແຜນອອກມາແລ້ວພີ່ນ້ອງເອີຍເນາະ. ໂດຍ. ມີຜູ້ຫຼັກຜູ້ໃຫຍ່ເພິ່ນຮັບເຮັດແລ້ວເນາະ. ໂດຍ. ວ່າສ່ວນທາງປ້າເພິ່ນນີ້ກະ ໂອ້ ຍັງເນາະ ຍັງບໍ່ທັນມີ. ຍັງພີ່ນ້ອງເອີຍເນາະ. ແຕ່ວ່າກະ ໂອ້ ຄັນວ່າມີກະດີໃຈນຳລາວແຫຼະ. ແມ່ນ. ລາວຮັກລູກຮັກຫຼານເນາະ. ແມ່ນ ຢ່າງໜ້ອຍກໍໄດ້ສ້ອມແຊມເນາະ. ແມ່ນໆ ກໍຊິໂອເຄເດ້ພີ່ນ້ອງເນາະ ເພາະວ່າມັນໂລ່ງເລີຍກໍ ໂອ້ຍ ຝົນຕົກຝົນລິນກໍພະກໍມາເດ້. ໄວ້ຂອງສຳຄັນນີ້ເປັນຕາຢ້ານເຫ່ຍໂລດເດ້ແຖວນີ້. ເອົ້າ ປະຕູກໍບໍ່ມີ ຕ້ອງມີປະຕູແດ່ຈັ່ງຂີ້ໄດ້ເນາະ. ເຮັດປະຕູປິດໄວ້. ນັ້ນແຫຼະ ຍັງວ່າມັນໄວ້ເຄື່ອງໄວ້ຂອງສຳຄັນນີ້ ເພິ່ນລັກອັນນ່າ ຫຼອກໄຟອີ່ຫຼ້ານີ້ພໍແຮງແລ້ວເນາະ. ໂດຍ ຊິບໍ່ມີເງິນຊື້ແລ້ວ. ໃຫ້ຫາອີກແລ້ວເນາະ. ໂດຍ. ໃຫ້ຫາກໍບໍ່ໄດ້ ບັດນີ້ເຂົາເຈົ້າລັກ ບໍ່ໄດ້ແລ້ວ. ໂດຍ ເຂົາລັກໄປແລ້ວ. ນັ້ນແຫຼະພີ່ນ້ອງເອີຍ ມື້ນີ້ກໍໄດ້ ເອົ້າ ດີໃຈແລ້ວ ບໍ່ຈິດເອງກັບບ່າວສາລີເນາະ. ໂດຍ. ທຳໜ້າທີ່ເນາະ ກັບຜູ້ໃຫຍ່ເພິ່ນສຳເລັດແລ້ວມື້ນີ້. ໂດຍ. ມື້ໜ້າກະຈັ່ງມາໃໝ່ອີກ ມີໂອກາດພີ່ນ້ອງເອີຍເນາະ. ໂດຍ. ເຮັດຕາມຜູ້ຫຼັກຜູ້ໃຫຍ່ເພິ່ນບອກເນາະ. ອັນນີ້ກະທັງ ຄືວ່າແຫຼະພີ່ນ້ອງເອີຍເນາະ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນບອກ ໄປທາງໃດກໍໄປ. ໂດຍ. ມີແຕ່ພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ຊິມາຢ້ຽມມາຢາມນ້ອງໆເພິ່ນໃໝ່ເນາະ. ໂດຍ. ຄືວ່າແຫຼະ ເມືອບໍ່ໄດ້ກໍນອນຢູ່ນີ້ໄດ້ຢູ່ບໍ່? ຮະ ໄດ້ ນອນຢູ່ບໍ່ນີ້? ໄດ້. ໄດ້ ໄດ້ຄືກັນ ເວົ້າຫຍອກກັນຊື່ດອກພີ່ນ້ອງເອີຍ. ມື້ນັ້ນພາກັນມາ ມາຄ່ຳມື້ນັ້ນເນາະ ເພື່ອເມືອເຮືອນ ເກືອບຕີ 1 ຕີ 1 ອາບນ້ຳ ປ້າ ນອນບໍ່ຫຼັບບັດນີ້. ນອນບໍ່ຫຼັບບໍ່ບັດນີ້? ເອົ້າ ມັນຕາແຈ້ງຢູ່ເດ້ ອາບນ້ຳຕື່ນນ້ຳເດ້ ນ້ຳເຢັນ. ຟັງເບິ່ງມື້ນີ້ເນາະ ຟັງເບິ່ງມື້ນີ້. ມື້ນີ້ຈັກຊິຮອດຈັກໂມງແລ້ວ ບ່າຍໂມງມື້ນະ ຮອດບ້ານ. ໂດຍ. ເຊົ້າພຸ້ນນະ ເຊົ້າພຸ້ນ ບ່າຍໂມງໜຶ່ງຕອນເຊົ້າ. ນອນໃນລົດເລີຍ. ບໍ່ໄດ້ນອນເດ້ ບ່າວຂັບລົດເນາະ. ບໍ່ແຮງເນາະ. ແມ່ນ. ໝູ່ກໍບໍ່ໄດ້ນອນນະ ນອນບໍ່ໄດ້ຫົນທາງ. ແມ່ນ. ປ່ຽນກັນຂັບບໍ່? ບໍ່ ມີແຕ່ ຜູ້ດຽວ. ເອົາ ໄດ້ບໍ່ສາລີ? ເນາະ ເວລາກໍນັ້ນແຫຼະເນາະ. ມີແຕ່ວ່າຊິໄປຢ້ຽມຢາມຖາມໄຖ່ເບິ່ງທາງອັນນັ້ນເພິ່ນເນາະ ຢ່າວ່າບໍ່ແສນເພິ່ນຈະຂຶ້ນມາຖາມໄຖ່ຢ້ຽມຢາມເດີຫຼ້າເດີ. ໂດຍ ໂດຍ. ເວົ້ານຳເພິ່ນເນາະ. ໂດຍ. ເວົ້ານຳເພິ່ນເນາະ ໃຫ້ເພິ່ນ ຢາກໄດ້ເງິນນຳບ່າວເດ້. ບໍ່ຢອກ ໃຜຊິໄປຂໍ ມື້ນີ້ຂໍເດີ. ໂດຍ. ແລ້ວແຕ່ເຂົາໃຫ້. ມີແຕ່ເນາະ ຄິດວ່າຊິບໍ່ມາອີກແລ້ວ ເວົ້າຊີ້ເດີ. ໂດຍ. ຄິດຮອດເຈົ້າຢູ່ເນາະ ເວົ້າຊີ້ແຫຼະ. ໄປ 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 ໄປເນາະ ພີ່ນ້ອງ ເອົາເນາະ ວັນນີ້ບ່າວກໍຊິໄດ້ຈົບຄລິບຊະກ່ອນເນາະ ພີ່ນ້ອງເອີຍເນາະ ກະຍືດຍາວພໍສົມຄວນແລ້ວ ໃຫ້ທາງບ່າວແສນເພິ່ນຂຶ້ນມາສຳພາດຖາມໄຖ່ເບິ່ງ ພີ່ນ້ອງເອີຍເນາະ ຖືວ່າແນວຢູ່ແນວກິນກໍພໍມີຢູ່ເນາະ ເຂົ້ານ້ຳຊ້ຳປາແລ້ວຊິລະ ຍັງຢູ່ບໍ່? ຍັງ ໂດຍ ເອົາ ສະບາຍດີເດີເນາະ ສະບາຍດີ ເອົາ ພີ່ນ້ອງເນາະ ສຳລັບຄລິບນີ້ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນເນາະ ພີ່ນ້ອງເນາະ ຂໍອະໄພທາງພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ກ່ອນອື່ນເນາະ ກໍຂໍຂອບຄຸນທາງອ້າຍຮັກເນາະ ທີ່ວ່າກະບໍ່ໄດ້ປະສົງອອກນາມເນາະ ພີ່ນ້ອງເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ໃຈດີເນາະ ຢູ່ທາງຕ່າງປະເທດເນາະ ຂໍຂອບຄຸນຫຼາຍໆເດີອ້າຍເດີເນາະ ທີ່ໄດ້ໃຫ້ທາງນ້ອງໆເນາະ ຮັບເປັນສະພານບຸນໃຫ້ ຊົດຊ່ອຍທາງນ້ອງລິນດາເນາະ ແລະກະທາງປ້າ ແລະກະຄອບຄົວທາງນ້ອງເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ຂໍໃຫ້ອ້າຍຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເດີອ້າຍເດີເນາະ ຄິດເງິນຂໍໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງ ເງິນໄຫຼນອງທອງໄຫຼເຂົ້າ ເງິນໄຫຼອອກຍາມມື້ເຊົ້າ ໄຫຼເຂົ້າຍາມມື້ແລງເດີອ້າຍເດີເນາະ ອາຍຸໝັ້ນຂວັນຍືນ ຕະຫຼອດປີ ແລະຕະຫຼອດໄປເດີອ້າຍເດີເນາະ ສຳບາຍດີ ພີ່ນ້ອງ ລຳລາໄປກ່ອນເນາະ ມີແຕ່ວ່າຊິຂຶ້ນໄປເນາະ ອັບເດດຖາມໄຖ່ທາງ ແຫຼະ ພີ່ນ້ອງເນາະ ຄອບຄົວທາງ ຄືໄດ້ຍິນຂ່າວວ່າໄດ້ມີລູກ 10 ກວ່າຄົນຫັ້ນແຫຼະ ພີ່ນ້ອງເນາະ ດຽວຊິຂຶ້ນໄປຖາມສຳພາດຖາມໄຖ່ເບິ່ງ ພີ່ນ້ອງເນາະ ສຳບາຍດີເດີພີ່ນ້ອງເດີເນາະ ສຳບາຍດີ.